ເຮົາຊື້ຕົວນີ້ເນາະ 200,000 ກີບ 200,000 ຫາ 6 ລ້ານກວ່າກີບເນາະ ແຕ່ວ່າລາຄາຢູ່ທີ່ 22,195 ເນາະ. ໂອເຄ ຖ້າວ່າເຮົາພໍໃຈໃນຮ້ານລີດແລ້ວເນາະ ເຮົາກໍກົດເຂົ້າໄປເລີຍ. ໃນນີ້ມັນກໍຈະມີສອງຟັງຊັນເຊັ່ນດຽວກັນເນາະ ບາຍກີບ ອັນນີ້ຈະເປັນເງິນກີບເນາະ ບາຍ USDT ເນາະ. ຖ້າວ່າເຮົາຢາກຈະປ່ອນໃສ່ເງິນກີບກໍຄື 200,000 ເນາະ ເຮົາກໍປ່ອນໃສ່ 200,000. 200,000 ນີ້ເຮົາຈະໄດ້ຢູ່ທີ່ 8.96. ໂອເຄ ເຮົາໂອນແລ້ວ ແລ້ວເຮົາກໍກົດ transfer ໄດ້ເລີຍ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາອັບເດດຂັ້ນຕອນໃນການຊື້ຂາຍຫຼຽນ cryptocurrency ຢູ່ໃນກະດານ Binance ເນາະ. ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ຈາກນັ້ນເພື່ອນໆເຂົ້າໄປຢູ່ Asset ເນາະ ຈາກນັ້ນກໍເຂົ້າໄປ Funding ເນາະ ກົດເຂົ້າໄປເລີຍ. ທີນີ້ເພື່ອນໆສັງເກດເຫັນສາມເມນູນີ້ເນາະ ຕົວນີ້ກໍຄືການເຕີມຫຼຽນເຂົ້າມາເນາະ ຕົວນີ້ກໍເຮັດທຸລະກຳຕ່າງໆເນາະ ຕົວນີ້ກໍໂອນໄປຫາກະເປົາຕົວອື່ນເນາະ. ໃນນີ້ກໍຈະມີຫຼາຍໆກະເປົາຢູ່ໃນນີ້ເນາະ ກໍຈະມີ Spot Funding ແລ້ວກໍ Earn ແລ້ວກໍຈະມີ Future ເນາະ. ເຮົາກໍສາມາດເລືອກເມນູທີ່ເຮົາຕ້ອງການທຳທຸລະກຳໄດ້ເລີຍເນາະ. ເຊິ່ງວ່າຄລິບນີ້ກໍຈະມາອັບເດດຂັ້ນຕອນໃນການຊື້ຂາຍຫຼຽນ USDT ເນາະ. ເພື່ອນໆເຂົ້າໄປບ່ອນ Funding ເນາະ ຈາກນັ້ນກໍເຂົ້າໄປບ່ອນສົ່ງເນາະ. ໃນທີ່ນີ້ມັນກໍຈະມີສາມເມນູເນາະ Send to Binance User ກໍຄືເຮົາຈະສົ່ງເຂົ້າໄປ Binance ເນາະ ID Binance. ຕົວນີ້ກໍຈະໂອນອອກເນາະ ໂອນຈາກກະເປົາໄປຫາກະເປົາອື່ນໆເນາະ. ຕົວນີ້ກໍຈະເປັນການທຳທຸລະກຳ P2P ເນາະ ກົດເຂົ້າໄປເລີຍ. ເພື່ອນໆສັງເກດເຫັນຕົວນີ້ເນາະ ບາງທີຂອງເພື່ອນໆກົດເຂົ້າມາແລ້ວກໍຈະເຂົ້າເມນູນີ້ເນາະ ໃຫ້ເຮົາເຂົ້າໄປ P2P ເນາະ. ມັນກໍຈະມີຝັ່ງຊື້ ແລະ ຝັ່ງຂາຍເນາະ. ບາດນີ້ເຮົາຈະໄປຊື້ນຳກັນເລີຍເນາະ. ລາຄາມັນກໍຄ່ອນຂ້າງຈະແຕກຕ່າງກັນໜ້ອຍໜຶ່ງເນາະ. ເຊິ່ງວ່າຮ້ານນີ້ເນາະ ຮ້ານນີ້ກໍຄືຂັ້ນຕ່ຳຢູ່ທີ່ 10 ລ້ານຫາ 50 ລ້ານກີບເນາະ. ເຊິ່ງວ່າມັນມູນຄ່າສູງເນາະ ເຮົາກໍໄປເລືອກຮ້ານທີ່ລາຄາຖືກໜ້ອຍໜຶ່ງເນາະ. ຮ້ານນີ້ກໍ 1 ລ້ານເນາະ ຮ້ານນີ້ກໍ 1 ລ້ານ ຮ້ານນີ້ 500,000. ສ່ວນລາຄາຝັ່ງຊື້ເນາະ ຢູ່ໂຕທຳອິດມັນຈະເປັນລາຄາທີ່ວ່າຕ່ຳສຸດເນາະ ແລ້ວກໍເລື່ອນລົງມາລຸ່ມນີ້ເປັນລາຄາສູງເນາະ. ເພື່ອນໆຕ້ອງສັງເກດເບິ່ງໂຕນີ້ເນາະ ເຊິ່ງລາຄາທີ່ເຮົາສາມາດຊື້ໄດ້ກໍຄືຂັ້ນຕ່ຳແມ່ນ 10 ລ້ານຫາ 50 ລ້ານເນາະ. ເພື່ອນໆກໍສັງເກດເບິ່ງລາຄາໂຕນີ້ນີ້ເນາະ ໃຫ້ເຮົາເລື່ອນລົງເລີຍເນາະ. ເຊິ່ງວ່າຂ້າພະເຈົ້າຈະຊື້ຢູ່ທີ່ປະມານ 100,000 ກີບຂຶ້ນເມືອເນາະ. ຖ້າເຮົາເບິ່ງໂຕນີ້ກໍ 5 ລ້ານ ໂຕນີ້ກໍ 200,000. ເຮົາກໍຊື້ໂຕນີ້ເນາະ 200,000 ກີບ 200,000 ຫາ 6 ລ້ານກວ່າກີບເນາະ ເຊິ່ງວ່າລາຄາຢູ່ທີ່ 22,195 ເນາະ. ໂອເຄ ຖ້າວ່າເຮົາພໍໃຈໃນຮ້ານລີດແລ້ວເນາະ ເຮົາກໍກົດເຂົ້າໄປເລີຍ. ໃນນີ້ມັນກໍຈະມີສອງຟັງຊັນເຊັ່ນດຽວກັນເນາະ ບາຍກີບ ອັນນີ້ຈະເປັນເງິນກີບເນາະ ບາຍ USDT ເນາະ. ຖ້າວ່າເຮົາຢາກຈະປ່ອນໃສ່ເງິນກີບກໍຄື 200,000 ເນາະ ເຮົາກໍປ່ອນໃສ່ 200,000. 200,000 ນີ້ເຮົາຈະໄດ້ຢູ່ທີ່ 8.96 ເນາະ. ອັນນີ້ກໍຈະເປັນຜ່ານ BCEL ເນາະ ທະນາຄານການຄ້າເນາະ. ຈາກນັ້ນເຮົາກໍກົດ order ເລີຍເນາະ ເຮົາກົດ order ເລີຍເນາະ ກົດ order ເລີຍເນາະ. ຈາກນັ້ນກໍເຮົາກໍເຂົ້າໄປບ່ອນແຊັດນີ້ເນາະ ແລ້ວເຮົາກໍຖາມເຂົາເຈົ້າວ່າພ້ອມແລ້ວບໍ່ເນາະ. ທີນີ້ເຮົາກໍເຂົ້າໄປເອົາເລກບັນຊີຂອງເຂົາເຈົ້າເນາະ. ໂຕນີ້ກໍຈະເປັນລາຍລະອຽດໃນການເຮັດທຸລະກຳເນາະ ເຂົາເຈົ້າກໍຈະບອກວ່າ ຄຳອະທິບາຍນີ້ບໍ່ໃຫ້ໃນການຊື້ຂາຍຫຼຽນເນາະ. ຕອນນີ້ກໍຈະເປັນເລກຂອງເຂົາເຈົ້າເນາະ ເລກທະນາຄານຂອງເຂົາເຈົ້າ ເຮົາກໍ copy ໄດ້ເລີຍເນາະ ຫຼືວ່າເຮົາຈະເຂົ້າໄປ QR ນີ້ກໍໄດ້ເນາະ. ຫຼັງຈາກທີ່ເຮົາ copy ເລກກະເປົາຂອງເຂົາເຈົ້າແລ້ວເນາະ ເຮົາກໍເຂົ້າມາສູ່ BCA One ຂອງເຮົາເນາະ ກົດເຂົ້າໄປ ຕໍ່ໄປ ແລ້ວເຮົາກໍມາກວດເບິ່ງວ່າບັນຊີປາຍທາງນີ້ຖືກຕ້ອງແລ້ວບໍ່ເນາະ. ຈັນສີ ອິນທະລັງສີ. ແຕ່ວ່າຖືກຕ້ອງເນາະ, ຈຳນວນເງິນກໍຄື 200,000 ກີບ. ສ່ວນຄຳອະທິບາຍນີ້ເຮົາກໍໃສ່ຄ່າເຄື່ອງເນາະ, ແລ້ວກໍກົດຕໍ່ໄປ. ເຮົາກໍກວດເບິ່ງດີໆເນາະ, ຈາກນັ້ນກໍກົດໂອນເລີຍ. ໂອເຄ ສຳເລັດເນາະ. ເຮົາກໍມາເຂົ້ານີ້ຄືເກົ່າເນາະ. ເຂົາເຈົ້າໜ້າຈະຕອບມາແລ້ວເນາະ. ເຂົາເຈົ້າສົ່ງ QR code ມາໃຫ້ເຮົາເນາະ. ໂອເຄ ເຮົາໂອນແລ້ວ ແລ້ວເຮົາກໍກົດ transfer ໄດ້ເລີຍ. ຖືວ່າສຳເລັດເນາະ. ຈາກນັ້ນເຮົາກໍສົ່ງບິນທີ່ເຮົາໂອນເນາະ. ມາຮອດຂັ້ນຕອນນີ້ໃຫ້ເຮົາລໍຖ້າເນາະ, ຂັ້ນຕອນໃນການປ່ອຍຫຼຽນເນາະ. ການເຮັດທຸລະກຳ P2P ນີ້ ບັນຊີທະນາຄານກັບຊື່ຢູ່ໃນ Binance ຕ້ອງຄືກັນເນາະ ຈຶ່ງຈະເຮັດທຸລະກຳໄດ້ເນາະ. ໃຫ້ເຮົາລໍຖ້າ. ໂອເຄ ມັນແຈ້ງບອກວ່າສຳເລັດເນາະ. ຫຼຽນທີ່ເຮົາຈະໄດ້ກໍຄື 8.96 ຖືວ່າເປັນທີ່ຮຽບຮ້ອຍເນາະ. ເຮົາກໍກົດອອກເລີຍ. ບັດນີ້ເຮົາໄປເບິ່ງຫຼຽນຂອງເຮົາເນາະ. ໂອເຄ ເຮົາໄດ້ຮັບຫຼຽນເປັນທີ່ຮຽບຮ້ອຍເນາະ 8.96. ຂັ້ນຕອນໃນການຊື້ USDT ໂດຍຜ່ານເງິນກີບເນາະ ກໍມີປະມານນີ້ເນາະ. ທີ່ເປັນມືໃໝ່ເນາະ ກໍສາມາດເຮັດຕາມຄລິບວິດີໂອນີ້ໄດ້ເລີຍເນາະ. ໃນການຊື້ຂາຍກໍຄວນລະມັດລະວັງເນາະ, ສຶກສາດີໆກ່ອນຈະຕັດສິນໃຈໃນການຊື້ຂາຍເນາະ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.